ເພື່ອນໆຮູ້ບໍ່ວ່າ ກະປອມທີ່ມີໜັງຍືດອອກມານີ້ ແມ່ນກະປອມປີກ ຫຼື ພາສາອັງກິດເອີ້ນວ່າ Flying Lizard. ເຂົາບໍ່ແມ່ນນົກ ແຕ່ເປັນສັດເลื้ອຍຄານໃນຕະກູນກະປອມ ທີ່ມີປີກບາງໆ ຄືໜັງຍືດອອກມາຈາກລຳໂຕ ຊ່ວຍໃຫ້ມັນບິນລ່ອນຈາກຕົ້ນໄມ້ໜຶ່ງໄປອີກຕົ້ນໄມ້ໜຶ່ງໄດ້ຢ່າງຄ່ອງແຄ້ວ. ກະປອມປີກມີຢູ່ຫຼາຍກວ່າ 40 ສາຍພັນທົ່ວໂລກ, ພົບໄດ້ໃນປ່າຮ້ອນຊຸ່ມຂອງອາຊີຕາເວັນອອກສຽງໃຕ້. ອາຫານໂປດປານຂອງພວກເຂົາຄືມົດ ແລະ ແມງໄມ້ໂຕນ້ອຍໆ. ເຂົາຊ່ວຍຄວບຄຸມຈຳນວນແມງໄມ້ ແລະ ໃຫ້ລະບົບນິເວດສົມດຸນ. ພວກເຂົາມັກອາໄສຢູ່ຕົ້ນໄມ້ສູງ, ໃຊ້ເວລາເກືອບທັງຊີວິດຢູ່ປາຍໄມ້ໃນຜືນປ່າ ແລະ ເມື່ອເວລາບິນລ່ອນລົງມາ ກໍສະຫງ່າງາມປານວ່າມັງກອນນ້ອຍໃນນິຍາຍເລີຍ. ກະປອມປີກອາດເບິ່ງແລ້ວເປັນສັດນ້ອຍ, ແຕ່ມີບົດບາດອັນຍິ່ງໃຫຍ່ໃນທຳມະຊາດໄດ້ຈັດສັນຂຶ້ນມາ.